ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ຄວາມຊອບທຳເປັນທາງໄປສູ່ຊີວິດ, ແຕ່ຄວາມຊົ່ວຮ້າຍເປັນທາງໄປສູ່ຄວາມຕາຍ. ຄວາມຊອບທຳເປັນທາງໄປສູ່ຊີວິດ, ແຕ່ຄວາມຊົ່ວຮ້າຍເປັນທາງໄປສູ່ຄວາມຕາຍ. ສຸພາສິດບົດທີ 12 ຂໍ້ທີ 28. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາສຶກສາຮຽນຮູ້ ແລະ ຮັບພະພອນ, ຮັບແງ່ຄິດຈາກຫຼັກຄຳສອນໃນພະຄຣິດທຳຄຳພີ. ທ່ານຟັງທີ່ເຄົາລົບ, ພະຄຣິດທຳຄຳພີນັ້ນເປັນຖ້ອຍຄຳຂອງພະເຈົ້າ, ເປັນຄວາມຈິງ ແລະ ເປັນຖ້ອຍຄຳທີ່ມີລິດເດດ, ສາມາດປ່ຽນແປງຊີວິດຂອງມະນຸດທຸກຄົນໃນທຸກຍຸກທຸກສະໄໝ ໃຫ້ໄດ້ຮັບການປ່ຽນແປງເປັນຊີວິດທີ່ມີພະລັງ, ເປັນຊີວິດທີ່ມີຄວາມຫວັງ, ເປັນຊີວິດທີ່ມີສັນຕິສຸກ ແລະ ຄວາມປີຕິຍິນດີ, ເປັນຊີວິດທີ່ປະສົບຜົນສຳເລັດ ແລະ ເປັນຊີວິດທີ່ໄດ້ຮັບພະພອນຈາກພະເຈົ້າ ແລະ ເປັນພະພອນໃຫ້ກັບຄົນອື່ນໆ. ຍ້ອນວ່າຄົນທີ່ເປີດໃຈຮັບຟັງຖ້ອຍຄຳຂອງພະເຈົ້າ, ເຊື່ອຟັງ ແລະ ປະຕິບັດຕາມຖ້ອຍຄຳຂອງພະເຈົ້າ, ນັ້ນກໍຄືເອົາຖ້ອຍຄຳຂອງພະເຈົ້ານັ້ນໄປປະຍຸກໃຊ້ໃນຊີວິດຈິງ, ກໍຈະເກີດຜົນຢ່າງແນ່ນອນ. ເຊັ່ນປະໂຫຍກທຳອິດທີ່ພວກເຮົາໄດ້ຟັງກໍຄືວ່າ ຄວາມຊອບທຳນຳໄປສູ່ຊີວິດ, ຄວາມຊອບທຳເປັນທາງໄປສູ່ຊີວິດ. ນັ້ນກໍຄືເມື່ອພວກເຮົາຕິດຕາມຄວາມຊອບທຳ, ເມື່ອພວກເຮົາດຳເນີນຊີວິດໃນຄວາມຊອບທຳ, ພວກເຮົາກໍໄດ້ຊີວິດໃໝ່, ຊີວິດທີ່ມາຈາກພະເຈົ້າ, ເປັນຊີວິດທີ່ນິລັນດອນ. ນັ້ນກໍຄືການເຂົ້າໃນແຜ່ນດິນຂອງພະເຈົ້າ, ໄດ້ຢູ່ໃນແຜ່ນດິນສະຫວັນຕະຫຼອດໄປ. ແລະ ຢູ່ໃນໂລກນີ້ພວກເຮົາກໍມີຄວາມປອດໄພ, ໄດ້ຮັບການເບິ່ງແຍງ, ໄດ້ຮັບການປົກປ້ອງຈາກພະເຈົ້າ. ສ່ວນຄວາມຊົ່ວຮ້າຍນຳໄປສູ່ຄວາມຕາຍ ກໍຄືວ່າຄວາມອະທຳ, ສິ່ງທີ່ບໍ່ດີນັ້ນຈະນຳໄປສູ່ຜົນເສຍຫາຍ ຫຼືວ່າການລົງໂທດນັ້ນເອງ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ສະນັ້ນລາຍການຂອງພວກເຮົາຈຶ່ງມີຈຸດປະສົງເປົ້າໝາຍໃຫ້ກັບພີ່ນ້ອງປະຊາຊົນລາວບັນດາເຜົ່າ ໄດ້ເຂົ້າໃຈຄວາມຈິງ, ໄດ້ຮູ້ຈັກກັບພະເຈົ້າ ແລະ ມີຊີວິດທີ່ໄດ້ຮັບການເສີມສ້າງ, ມີຊີວິດທີ່ມາພົບກັບຄວາມເຊື່ອທີ່ແທ້ຈິງໃນອົງພະເຢຊູເຈົ້າ. ດັ່ງນັ້ນທ່ານຜູ້ຟັງ, ລາຍການຂອງພວກເຮົາຈຶ່ງໄດ້ນຳສະເໜີໃນຫຼາຍໆພາກສ່ວນ, ຫຼາຍໆຫົວຂໍ້ທີ່ພວກເຮົາສາມາດຮຽນຮູ້ໄດ້, ທ່ານຜູ້ຟັງ. ຫາກທ່ານໃດສົນໃຈຢາກຮັບຟັງຍ້ອນຫຼັງ ກໍສາມາດຮັບຟັງໄດ້ຜ່ານທາງຫຼາຍຊ່ອງທາງ, ບໍ່ວ່າຈະເປັນທາງເວັບໄຊ, ໃນວິທະຍຸ AM ທ່ານຜູ້ຟັງ, ທີ່ເປັນຂອງ FEBC ລາວ, ທ່ານຜູ້ຟັງ. ອັນທີ່ຈິງແລ້ວມີຫຼາຍໆພາສາ, ບໍ່ວ່າຈະເປັນພາສາມົ້ງ, ພາສາຢ້າວ, ພາສາຂະມຸ, ພາສາໄທລື້ ແລະ ພາສາລາວ. ມີຫຼາຍໆພາສາ, ທ່ານຜູ້ຟັງ. ແລະ ອີກຊ່ອງທາງໜຶ່ງ, ທ່ານຜູ້ຟັງສາມາດຟັງໃນ YouTube ຫຼືວ່າຟັງໃນ Facebook, ພຽງແຕ່ພິມເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍສາມາດຮັບຟັງລາຍການທຳອິດຈົນເຖິງປັດຈຸບັນ. ມີຫຼາຍຮ້ອຍກວ່າຫົວຂໍ້ແລ້ວ, ທ່ານຜູ້ຟັງ. ເຊື່ອວ່າຈະເປັນພະພອນ ແລະ ໃຫ້ແງ່ຄິດໃໝ່ໆສຳລັບທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ໃນຊ່ວງປັດຈຸບັນນີ້ ພວກເຮົາໄດ້ຮຽນຮູ້ໃນພາກສ່ວນໃໝ່ທີ່ມີຊື່ວ່າ ຄຳສັ່ງສອນຂອງພະເຢຊູເຈົ້າ ຫຼືວ່າເວົ້າອີກຢ່າງໜຶ່ງກໍຄື ຄຳເທດສະໜາຂອງພະເຢຊູເຈົ້າຢູ່ເທິງໂນນພູ. ເປັນການບັນທຶກຫົວຂໍ້ຕ່າງໆໃນເລື່ອງຄຳສອນຂອງພະເຢຊູເຈົ້າ ຂະນະທີ່ພະອົງນັ້ນຍັງຮັບໃຊ້ຢູ່ໃນໂລກນີ້, ພະອົງໄດ້ຊົງສັ່ງສອນເທດສະໜາເປັນຫົວຂໍ້ທີ່ສຳຄັນໆ ແລະ ເປັນພະພອນສຳລັບພວກເຮົາທຸກຄົນ ເມື່ອພວກເຮົາເຊື່ອຟັງ ແລະ ປະຕິບັດຕາມໃນແຕ່ລະຫົວຂໍ້, ທ່ານຜູ້ຟັງ. ເປັນຫຍັງພະເຢຊູເຈົ້າຈຶ່ງຊົງສັ່ງສອນເທດສະໜາ? ຍ້ອນວ່າພະເຢຊູເຈົ້າຢາກໃຫ້ຜູ້ຕິດຕາມພະອົງ ຫຼືວ່າໃຫ້ມະນຸດທຸກຄົນນັ້ນໄດ້ເຂົ້າໃຈເຖິງທ່າທີທີ່ຖືກຕ້ອງ, ການສຳແດງຊີວິດທີ່ຖືກຕ້ອງຂອງຄົນທີ່ຢູ່ໃນອານາຈັກຂອງພະເຈົ້ານັ້ນ ຈະມີທ່າທີຢ່າງໃດທີ່ພະເຈົ້ານັ້ນຊົງປາດຖະໜາ ຫຼືວ່າພະເຈົ້ານັ້ນຊົງມີຈຸດປະສົງເປົ້າໝາຍແນວໃດໃຫ້ເຂົາເຈົ້າດຳເນີນຊີວິດຕິດຕາມພະເຈົ້າ. ແລະ ມື້ນີ້ເອງພວກເຮົາຈະໄດ້ຮຽນຮູ້ໃນຫົວຂໍ້ເລື່ອງ ຈົ່ງໝັ່ນຂໍ, ຈົ່ງໝັ່ນຊອກຫາ ແລະ ຈົ່ງໝັ່ນເຄາະ, ເຊິ່ງເປັນເລື່ອງທີ່ກ່ຽວຂ້ອງກັບການທີ່ພວກເຮົານັ້ນເພິ່ງພາພະເຈົ້າ, ກ່ຽວຂ້ອງກັບການທີ່ພວກເຮົານັ້ນສະແຫວງຫາ ຫຼືວ່າຊອກຫາການຊ່ວຍເຫຼືອຈາກພະເຈົ້າ, ເຊິ່ງມີສາມວັກທີ່ບອກວ່າ ຈົ່ງໝັ່ນຂໍ, ຈົ່ງໝັ່ນຊອກຫາ ແລະ ຈົ່ງໝັ່ນເຄາະ. ເລື່ອງລາວນີ້ປາກົດຢູ່ໃນພະຄຳມັດທາຍບົດທີ 7 ຂໍ້ທີ 7 ເຖິງຂໍ້ທີ 12 ໄດ້ມີເລື່ອງລາວ ແລະ ເນື້ອຫາດັ່ງຕໍ່ໄປນີ້. ຈົ່ງໝັ່ນຂໍແລ້ວເຈົ້າຈະໄດ້ຮັບ, ຈົ່ງໝັ່ນຊອກຫາແລ້ວເຈົ້າຈະໄດ້ພົບ, ຈົ່ງໝັ່ນເຄາະແລ້ວຈະມີຜູ້ໄຂໃຫ້ເຈົ້າ. ດ້ວຍວ່າທຸກຄົນທີ່ຂໍກໍຈະໄດ້ຮັບ, ທຸກຄົນທີ່ຊອກຫາກໍຈະໄດ້ພົບ ແລະ ທຸກຄົນທີ່ເຄາະກໍຈະມີຜູ້ໄຂໃຫ້. ມີຜູ້ໃດແດ່ໃນພວກເຈົ້າ ເມື່ອລູກຂໍເຂົ້າປັ້ນໜຶ່ງ, ຈະເອົາກ້ອນຫີນໃຫ້ແກ່ລູກຂອງຕົນ? ຫຼືຖ້າລູກຂໍປາ, ລາວກໍຈະບໍ່ເອົາງູໃຫ້ຕີ້? ດ້ວຍເຫດນັ້ນ, ພວກເຈົ້າທີ່ເປັນຄົນຊົ່ວກໍຍັງຮູ້ຈັກເອົາຂອງດີໃຫ້ແກ່ລູກຂອງຕົນ. ຫຼາຍກວ່ານັ້ນອີກຈັກເທົ່າໃດ, ພະບິດາຂອງພວກເຈົ້າຜູ້ຊົງສະຖິດຢູ່ໃນສະຫວັນ ກໍຈະເອົາຂອງດີໃຫ້ແກ່ຜູ້ທີ່ຂໍຈາກພະອົງ. ເຈົ້າຢາກໃຫ້ຄົນອື່ນເຮັດຕໍ່ເຈົ້າຢ່າງໃດ, ກໍຈົ່ງເຮັດຕໍ່ເພິ່ນຢ່າງນັ້ນເໝືອນກັນ. ອັນນີ້ແມ່ນກົດບັນຍັດ ແລະ ຄຳສັ່ງສອນຂອງພວກຜູ້ທຳນວາຍ. ທ່ານຟັງທີ່ເຄົາລົບ, ນີ້ກໍຄືຄຳສັ່ງສອນຂອງພະເຢຊູເຈົ້າເລື່ອງ ຈົ່ງໝັ່ນຂໍ, ຈົ່ງໝັ່ນຊອກຫາ ແລະ ຈົ່ງໝັ່ນເຄາະ. ກ່ອນທີ່ພວກເຮົາຈະຮຽນຮູ້ເລື່ອງລາວນີ້, ໃຫ້ພວກເຮົາມາຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ນຳກັນ. ເຊີນທ່ານທັງຫຼາຍ ທັງຍິງທັງຊາຍ ເຂົ້າມາເຖີດ ດື່ມນ້ຳທິບປະເສີດ ບໍ່ເສຍອັນໃດ. ຖ້າຜູ້ໃດເຄີຍມີຄວາມຫິວ ໃຫ້ຜູ້ນັ້ນຈົ່ງຮັບປະທານນ້ຳຝ່າຍວິນຍານ ຈາກອົງພະເຢຊູແຕ່ຜູ້ດຽວ. ເຊີນຜູ້ລຳບາກທຸກຍາກທັງຫຼາຍ ໃຫ້ຮີບມາ. ເຊີນເຫຼົ່າປະຊາຊົນເຊົາເມື່ອຍສຳບາຍ. ຖ້າຜູ້ໃດໃຈອ່ອນສຸພາບ ໃຫ້ຮຽນຮູ້ຈາກພະເຢຊູ ຜູ້ຊົງເປັນຄູ ແລະ ຊົງເປັນຜູ້ໄຖ່ບາບຂອງເຮົາ. ຄວາມສຸກສະຫວັນ ພະເຈົ້າປະທານແກ່ຜູ້ເຊື່ອ. ຄວາມສຸກນີ້ຢູ່ເໜືອຄວາມສຸກໃດໆ. ຖ້າຜູ້ໃດເຄີຍມີຄວາມຫິວ ໃຫ້ຜູ້ນັ້ນຈົ່ງຮີບເຂົ້າມາດ້ວຍຄວາມສັດທາ ທູນຂໍຈາກອົງພະເຢຊູເຈົ້າ. ເຊີນຜູ້ທຸກຍາກລຳບາກທັງຫຼາຍ ຮັບອາຫານ. ເຊີນມາຮັບປະທານ ບໍ່ເສຍເງິນທອງ. ເຫດອັນໃດຈຶ່ງຈ່າຍເງິນທອງ ຊື້ສິ່ງຂອງທີ່ບໍ່ອີ່ມໃຈ? ແຕ່ວ່າດຽວນີ້ ພະເຈົ້າຊົງປະທານຂອງຢ່າງດີ. ເຊີນທ່ານທັງຫຼາຍ, ທັງຍິງ ແລະ ຊາຍ, ມາພົບຂອງດີ, ມາຮັບນ້ຳທິບອັນປະເສີດ. ເຊີນທ່ານທັງຫຼາຍ, ທັງຍິງ ແລະ ຊາຍ, ມາພົບກັບພະຜູ້ຊ່ອຍໃຫ້ພົ້ນ, ນັ້ນກໍຄືພະເຢຊູເຈົ້າ. ພະອົງໃຫ້ພວກເຮົານັ້ນໄດ້ຮັບຂອງດີໂດຍບໍ່ໄດ້ເສຍຄ່າ, ນັ້ນກໍຄືຄວາມລອດພົ້ນທີ່ພະເຈົ້າຊົງປະທານໃຫ້. ເມື່ອພວກເຮົາເຂົ້າມາຫາພະເຢຊູເຈົ້າ, ພວກເຮົາກໍຈະໄດ້ຮັບການຊຳລະຄວາມຜິດບາບ, ຈະໄດ້ຮັບພະຄຸນຄວາມຮັກຈາກພະເຈົ້າຢ່າງບໍ່ໄດ້ເສຍຄ່າ. ນັ້ນກໍຄືຢ່າງຟຣີໆ. ເຊີນບັນດາຜູ້ທີ່ອິດເມື່ອຍ, ຜູ້ທີ່ທຸກຍາກລຳບາກ ໃນທາງກາຍ ແລະ ທາງໃຈ ແລະ ທາງຈິດວິນຍານ ມາພົບພະຜູ້ຊ່ອຍເຫຼືອ. ພວກເຮົາຈະໄດ້ຮັບການພັກຜ່ອນ, ພວກເຮົາຈະໄດ້ຮັບສັນຕິສຸກ ແລະ ຄວາມປີຕິຍິນດີ. ພະເຢຊູເຈົ້າຊົງພ້ອມທີ່ຈະຊ່ອຍຜູ້ທີ່ເຂົ້າມາຫາພະອົງ, ດັ່ງບົດເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ເລື່ອງລາວຄຳສອນຂອງພະເຢຊູເຈົ້າເລື່ອງ ຈົ່ງໝັ່ນຂໍ, ຈົ່ງໝັ່ນຊອກຫາ ແລະ ຈົ່ງໝັ່ນເຄາະ, ເຊິ່ງຄວາມໝາຍຢ່າງແທ້ຈິງກໍຄື ພະເຢຊູເຈົ້າກຳລັງໜູນໃຈໃຫ້ຜູ້ຟັງມີຄວາມພາກພຽນພະຍາຍາມໃນການອະທິຖານ, ເປັນທ່າທີ ຫຼືວ່າເປັນການປະພຶດຢ່າງຕໍ່ເນື່ອງ. ຖ້າພວກເຮົາເບິ່ງໃນຂໍ້ທີ 8 ບອກວ່າ, ດ້ວຍວ່າທຸກຄົນທີ່ຂໍກໍໄດ້ຮັບ, ທຸກຄົນທີ່ຊອກຫາກໍຈະພົບ ແລະ ທຸກຄົນທີ່ເຄາະກໍຈະມີຜູ້ໄຂໃຫ້. ໃນທີ່ນີ້ພະເຢຊູເຈົ້າກຳລັງສອນໃຫ້ພວກເຮົານັ້ນສະແຫວງຫາພະເຈົ້າດ້ວຍການອະທິຖານ, ທ່ານຜູ້ຟັງ, ເຊິ່ງເປັນຄຳກິລິຍາທີ່ພະອົງນັ້ນຊົງປຽບທຽບໃຫ້. ການຂໍໝາຍເຖິງຫຍັງ, ທ່ານຜູ້ຟັງ? ເມື່ອພວກເຮົາຂໍ, ພວກເຮົາຈະໄດ້ຮັບ, ກໍຄືວ່າ ພວກເຮົາຮູ້ວ່າຊີວິດຂອງພວກເຮົານັ້ນມີຄວາມຂັດສົນ, ມີຄວາມຈຳເປັນ. ພວກເຮົາຂໍການຍົກໂທດຈາກພະເຈົ້າ, ຂໍການອະໄພຈາກພະເຈົ້າ, ຂໍການຊ່ວຍເຫຼືອຈາກພະອົງ. ເມື່ອພວກເຮົາຂໍ, ພວກເຮົາຂໍໃຫ້ພະເຈົ້ານັ້ນເຂົ້າມາປະທັບໃນຊີວິດຂອງພວກເຮົາ, ເປັນພະເຈົ້າພະຜູ້ຊ່ອຍໃຫ້ພົ້ນໃນຊີວິດຂອງພວກເຮົາ. ເມື່ອພວກເຮົາຂໍ, ພວກເຮົາກໍຈະໄດ້ຮັບ. ເປັນຫຍັງພວກເຮົາຈຶ່ງຂໍ? ກໍຍ້ອນວ່າພວກເຮົາເຊື່ອວ່າຜູ້ທີ່ເຮົາຂໍກໍຄືພະເຈົ້ານັ້ນ ເປັນຜູ້ທີ່ມີລິດອຳນາດ, ສາມາດເຮັດໄດ້, ສາມາດຕອບໄດ້, ສາມາດກະທຳໄດ້ທຸກສິ່ງທຸກຢ່າງ. ພວກເຮົາຈຶ່ງຂໍຈາກພະອົງ, ທ່ານຜູ້ຟັງ. ໃນກິລິຍາຕໍ່ໄປທີ່ບອກວ່າ ຈົ່ງໝັ່ນຊອກຫາ. ການໝັ່ນຊອກຫາໝາຍເຖິງການສະແຫວງຫາ, ເປັນຊີວິດທີ່ພວກເຮົາມີຄວາມຮ້ອນຮົນ ແລະ ກໍເພິ່ງພາພະເຈົ້າ, ທ່ານຜູ້ຟັງ. ເພື່ອພວກເຮົາຢາກຈະພົບກັບພະເຈົ້າ, ພົບກັບການຊ່ວຍເຫຼືອທີ່ມາຈາກພະອົງ, ພົບກັບສິ່ງທີ່ພວກເຮົາຊອກຫາ. ຊີວິດຂອງພວກເຮົາຊອກຫາຫຍັງ, ທ່ານຜູ້ຟັງ? ຊີວິດຈິດໃຈຂອງມະນຸດທຸກຄົນນັ້ນ, ສິ່ງທີ່ຊອກຫາກໍຄືວ່າຢາກພົບກັບພະເຈົ້າ. ຊີວິດຈິດວິນຍານຂອງມະນຸດທຸກຄົນນັ້ນ, ສິ່ງທີ່ມະນຸດຊອກຫາກໍຄືວ່າຄວາມຈິງ, ນັ້ນກໍຄືພະເຈົ້າ. ພະເຈົ້າຊົງເປັນຄວາມຈິງ. ຫຼືວ່າພວກເຮົານັ້ນຊອກຫາຄວາມສະຫວ່າງ, ພະເຈົ້າຊົງເປັນຄວາມສະຫວ່າງ. ຫຼືວ່າພວກເຮົານັ້ນຊອກຫາທາງຫຼຸດພົ້ນອອກຈາກບາບກຳ, ຈາກເວນກຳ, ຈາກຄຳສາບແຊ່ງ, ພະເຈົ້າຊົງເປັນຜູ້ຊ່ອຍພວກເຮົາໃຫ້ພົ້ນຈາກສິ່ງເຫຼົ່ານີ້. ພະເຈົ້າຊົງເປັນທາງ. ສະນັ້ນ ການທີ່ພວກເຮົາສະແຫວງຫາ, ພວກເຮົາກໍໄດ້ພົບ, ທ່ານຜູ້ຟັງ, ເມື່ອພວກເຮົາສະແຫວງຫາດ້ວຍຄວາມຮ້ອນຮົນ, ເຊັ່ນ ເມື່ອພວກເຮົາລືມເຄື່ອງຂອງຂອງພວກເຮົາ, ບໍ່ວ່າຈະເປັນແຫວນ, ສາຍຄໍ ຫຼືວ່າໂມງ ຫຼືວ່າໂທລະສັບ, ພວກເຮົາກໍຊອກຫາ, ຊອກຫາຈົນກວ່າຈະພົບ. ຫາກພວກເຮົາລືມຢູ່ທີ່ເຮືອນ, ພວກເຮົາກໍຫາທຸກຫ້ອງ, ຫ້ອງນອນ, ຫ້ອງຮັບແຂກ, ຫ້ອງເຮືອນຄົວ, ພວກເຮົາກໍຊອກຫາດ້ວຍຄວາມຮ້ອນຮົນ, ເພາະວ່າຢາກເຫັນສິ່ງເຫຼົ່ານັ້ນທີ່ພວກເຮົາຊອກຫາ. ເຊັ່ນດຽວກັນ, ເມື່ອພວກເຮົາສະແຫວງຫາພະເຈົ້າ, ທ່ານຜູ້ຟັງ, ສະແຫວງຫາການຊ່ວຍເຫຼືອຈາກພະເຈົ້າ, ພວກເຮົາກໍຈະພົບ. ແລ້ວກໍໃນຂໍ້ຕໍ່ໄປທີ່ບອກວ່າ ທຸກຄົນທີ່ເຄາະກໍຈະມີຜູ້ໄຂໃຫ້. ໃນທີ່ນີ້ໝາຍເຖິງຫຍັງ, ທ່ານຜູ້ຟັງ? ການເຄາະບົ່ງບອກໃຫ້ເຫັນເຖິງຄວາມພາກພຽນທີ່ຈະເຂົ້າມາຫາພະເຈົ້າ. ກ່ອນທີ່ພວກເຮົາຈະເຂົ້າປະຕູເຮືອນຜູ້ໃດ, ພວກເຮົາກໍຕ້ອງເຄາະເພື່ອໃຫ້ເຈົ້າຂອງເຮືອນນັ້ນເປີດປະຕູໃຫ້, ໄຂປະຕູໃຫ້ເຮົາ. ເຊັ່ນດຽວກັນ, ກ່ອນທີ່ພວກເຮົາຈະເຂົ້າມາຫາພະເຈົ້າ, ພວກເຮົາກໍຕ້ອງເຄາະ, ກໍຄືການທີ່ພວກເຮົານັ້ນສະແຫວງຫາພະເຈົ້າ, ຢາກໃຫ້ພະອົງນັ້ນຕອບສະໜອງໃນຊີວິດຂອງພວກເຮົາ, ກໍຄືວ່າໃຫ້ພະເຈົ້ານັ້ນເປີດຫົນທາງໃຫ້ພວກເຮົານັ້ນເຂົ້າໃນແຜ່ນດິນສະຫວັນ. ສະນັ້ນ, ທ່ານຜູ້ຟັງທີ່ເຄົາລົບ, ຄຳສັ່ງສອນຂອງພະເຢຊູເຈົ້າເລື່ອງການໝັ່ນຂໍ ຫຼືວ່າໝັ່ນຊອກຫາ ແລະ ໝັ່ນເຄາະນັ້ນ, ພວກເຮົາສາມາດປະຍຸກໃຊ້ໃນຊີວິດຂອງພວກເຮົາໄດ້ຕະຫຼອດໄປ. ບໍ່ວ່າຈະເປັນໃນຊ່ວງຊີວິດຂອງພວກເຮົາທີ່ພວກເຮົາຮູ້ວ່າຕົນເອງເປັນຄົນບາບ, ຕ້ອງການເຂົ້າມາຫາພະເຈົ້າ, ພວກເຮົາກໍສາມາດນຳໃຊ້ຄຳສັ່ງສອນຂອງພະເຢຊູເຈົ້າໃນເລື່ອງການຂໍ, ການສະແຫວງຫາ ຫຼືວ່າການເຄາະ, ນັ້ນກໍຄືຂໍໃຫ້ພະເຈົ້າຊົງເປີດຫົນທາງເພື່ອພວກເຮົານັ້ນຈະໄດ້ຮັບຄວາມພົ້ນ, ໃຫ້ພວກເຮົານັ້ນໄດ້ຄືນດີກັບພະເຈົ້າ, ໄດ້ຮູ້ຈັກກັບພະອົງ. ເມື່ອພວກເຮົາໄດ້ເປັນປະຊາກອນຂອງພະເຈົ້າ, ໄດ້ເປັນຜູ້ຊອບທຳ, ໄດ້ເປັນລູກຂອງພະເຈົ້າແລ້ວ, ການດຳເນີນຊີວິດໃນທາງຂອງພະເຢຊູເຈົ້າ ຫຼືວ່າການດຳເນີນຊີວິດປະຈຳວັນຂອງພວກເຮົາ ກໍສາມາດໃຊ້ສິ່ງເຫຼົ່ານີ້ໄດ້, ທ່ານຜູ້ຟັງ, ໃນການຂໍກັບພະເຈົ້າ ຫຼືວ່າສະແຫວງຫາພະອົງ ຫຼືວ່າການທູນຂໍກັບພະອົງດ້ວຍການອະທິຖານ, ບໍ່ວ່າຈະເປັນເລື່ອງລາວຕ່າງໆ, ທ່ານຜູ້ຟັງ, ເລື່ອງບັນຫາທີ່ພວກເຮົາບໍ່ສາມາດແກ້ໄຂໄດ້, ພວກເຮົາກໍສາມາດຂໍການຊ່ວຍເຫຼືອ, ຂໍການຊົງນຳທີ່ມາຈາກພະອົງ. ຫຼືວ່າເລື່ອງຫຍັງ, ທ່ານຜູ້ຟັງ? ເລື່ອງທີ່ພວກເຮົາຕ້ອງການ ຢາກໃຫ້ມັນສຳເລັດ, ພວກເຮົາກໍສາມາດຂໍໄດ້, ທ່ານຜູ້ຟັງ. ພວກເຮົາສາມາດທູນຂໍກັບພະເຈົ້າໄດ້ທຸກໆເລື່ອງ. ສິ່ງທີ່ເຮັດໃຫ້ພວກເຮົາໝັ້ນໃຈວ່າສິ່ງເຫຼົ່ານີ້ເປັນຄວາມຈິງ ນັ້ນກໍຄືພະເຢຊູເຈົ້າຊົງໃຫ້ຄຳໝັ້ນສັນຍາໃນເລື່ອງການຂໍ, ການຊອກຫາ ແລະ ການເຄາະ, ເຊິ່ງເວົ້າລວມແລ້ວເປັນການອະທິຖານເພື່ອເລື່ອງຕ່າງໆນັ້ນເອງ, ທ່ານຜູ້ຟັງ. ພະເຢຊູເຈົ້າຊົງໃຫ້ຄຳໝັ້ນສັນຍາແນວໃດ? ມີຜູ້ໃດແດ່ໃນພວກເຈົ້າ ເມື່ອມີລູກຂໍເຂົ້າປັ້ນໜຶ່ງ ແລ້ວຈະເອົາກ້ອນຫີນໃຫ້ແກ່ລູກຂອງຕົນ? ຫຼື ຖ້າລູກຂໍປາ, ລາວກໍຈະບໍ່ເອົາງູໃຫ້ຕິ? ມັນກໍບໍ່ເປັນແນວນັ້ນແນ່ນອນ, ທ່ານຜູ້ຟັງ. ພໍ່ກໍຕ້ອງເອົາຂອງດີໃຫ້ກັບລູກ. ລູກຂໍເຂົ້າກໍຕ້ອງເອົາເຂົ້າໃຫ້ລູກ. ລູກຂໍປາກໍເອົາປາໃຫ້ລູກ. ນັ້ນກໍຄືຄວາມຮັກຂອງຜູ້ເປັນພໍ່ເປັນແມ່. ໃນຂໍ້ 11 ບອກວ່າ, ດ້ວຍເຫດນັ້ນ, ພວກເຈົ້າທີ່ເປັນຄົນຊົ່ວກໍຍັງຮູ້ຈັກເອົາຂອງດີໃຫ້ແກ່ລູກຂອງຕົນ. ຫຼາຍກວ່ານັ້ນອີກເທົ່າໃດ, ພະບິດາຂອງພວກເຈົ້າຜູ້ຊົງສະຖິດຢູ່ໃນສະຫວັນ ກໍຈະເອົາຂອງດີໃຫ້ແກ່ຜູ້ທີ່ຂໍຈາກພະອົງ. ໃນທີ່ນີ້ຊີ້ໃຫ້ພວກເຮົາເຫັນກໍຄືວ່າ ຜູ້ເປັນພໍ່ເປັນແມ່ ຫຼືວ່າມະນຸດທຳມະດາ ທີ່ເປັນຄົນບາບ ທີ່ຕ້ອງການພະຜູ້ຊ່ອຍໃຫ້ພົ້ນ, ມະນຸດທຳມະດາທີ່ມີຄວາມຈຳກັດ ກໍຍັງຮັກລູກຕົນເອງ, ທ່ານຜູ້ຟັງ. ພວກເຮົາຈະເຫັນເຖິງຄວາມຮັກຂອງຜູ້ເປັນພໍ່ເປັນແມ່, ທ່ານຜູ້ຟັງ. ຜູ້ເປັນພໍ່ເປັນແມ່ນັ້ນຮັກລູກ, ບໍ່ວ່າຜູ້ຍິງຫຼືຜູ້ຊາຍ, ພໍ່ແມ່ກໍຕ້ອງຮັກ ແລ້ວກໍຕ້ອງເບິ່ງແຍງ, ຕ້ອງລ້ຽງດູ, ຕ້ອງເອົາໃຈໃສ່ດ້ວຍຄວາມຮັກ. ບາງຄັ້ງພໍ່ແມ່ກໍຍັງຍອມອົດໆຢາກໆ ເພື່ອໃຫ້ລູກໄດ້ກິນອີ່ມ. ບາງຄັ້ງພໍ່ແມ່ຕ້ອງເຮັດວຽກໜັກ, ເຮັດໄຮ່ເຮັດນາຢ່າງໜັກ ເພື່ອຈະມີເງິນມາລ້ຽງລູກລ້ຽງເຕົ້າ, ທ່ານຜູ້ຟັງ. ບາງຄັ້ງພໍ່ແມ່ໝົດຫົນທາງ ກໍຕ້ອງໄປກູ້ໄປຢືມນຳໝູ່ເພື່ອນ, ນຳຍາດພີ່ນ້ອງ ເພື່ອຈະໃຫ້ລູກນັ້ນໄດ້ມີເຂົ້າກິນ, ໄດ້ມີປາກິນ, ໄດ້ມີອາຫານກິນ, ທ່ານຜູ້ຟັງ. ນີ້ກໍຄືຄວາມຮັກຂອງຜູ້ເປັນພໍ່. ພະເຢຊູເຈົ້າຊົງປຽບທຽບກໍຄືວ່າ ຫຼາຍກວ່ານັ້ນອີກ, ຫຼາຍກວ່ານັ້ນອີກເທົ່າໃດ? ກໍຄືວ່າພະບິດາ ເຊິ່ງເປັນພະເຈົ້າຜູ້ຊົງຍິ່ງໃຫຍ່, ເປັນພະເຈົ້າແຫ່ງຄວາມຮັກ, ເປັນພະເຈົ້າແຫ່ງຄວາມເມດຕາສົງສານ, ເຫັນອົກເຫັນໃຈມະນຸດທຸກຄົນ. ພະອົງກໍຍິ່ງເອົາຂອງດີໃຫ້ແກ່ຜູ້ທີ່ຂໍຈາກພະອົງ, ທ່ານຜູ້ຟັງ. ສະນັ້ນ, ເມື່ອພວກເຮົາໄດ້ຟັງໃນຂໍ້ຄວາມນີ້ແລ້ວ, ຢ່າໃຫ້ພວກເຮົາທີ່ຈະເມີນເສີຍ ຫຼືວ່າມອງຂ້າມການທີ່ເພິ່ງພາພະເຈົ້າ, ການເຂົ້າມາຫາພະເຈົ້າ. ໃຫ້ພວກເຮົາເຂົ້າມາຫາພະເຈົ້າດ້ວຍການອະທິຖານວິງວອນ ຫຼືວ່າອະທິຖານອ້ອນວອນທູນຂໍກັບພະອົງໃນທຸກໆເລື່ອງ, ທ່ານຜູ້ຟັງ. ພະເຈົ້າຊົງເອົາໃຈໃສ່, ພະເຈົ້າຊົງຮູ້ສິ່ງທີ່ດີສຳລັບຊີວິດຂອງພວກເຮົາ ແລະ ພະອົງຈະຊົງມອບສິ່ງເຫຼົ່ານັ້ນໃຫ້ກັບພວກເຮົາ. ມີຫຍັງແດ່ໃນຊີວິດຂອງພວກເຮົາໃນມື້ນີ້ທີ່ມີຄວາມຈຳເປັນ, ມີຄວາມຂາດເຂີນ ຫຼືວ່າຕ້ອງການໃຫ້ພວກເຮົາທູນຂໍກັບພະອົງດ້ວຍຄວາມຮ້ອນຮົນ? ພະຄຳພີໄດ້ສັນຍາໄວ້ແລ້ວທີ່ພວກເຮົາໄດ້ຮຽນຮູ້ໄປ, ທ່ານຜູ້ຟັງ. ບາງຄົນຕ້ອງການທີ່ຈະມີທຶນໃນການຈ່າຍຄ່າໂຮງຮຽນ, ໃຫ້ພວກເຮົາອະທິຖານຈາກພະເຈົ້າ, ຂໍການຈັດຕຽມຈາກພະອົງ. ບາງຄົນເມື່ອເຂົ້າໂຮງຮຽນແລ້ວ, ຢ້ານຮຽນບໍ່ໄດ້, ຢ້ານຄ້າງຫ້ອງ, ກໍໃຫ້ພວກເຮົາຂໍສະຕິປັນຍາຈາກພະເຈົ້າ ທີ່ພະອົງຈະຊ່ອຍເຫຼືອໃຫ້ພວກເຮົາມີສະຕິປັນຍາໃນການຮຽນ, ສາມາດໄດ້ຄະແນນດີໆ ແລ້ວກໍເລື່ອນຊັ້ນໄດ້. ບາງຄົນຈະເຮັດທຸລະກິດ, ຈະຄ້າຂາຍກໍບໍ່ກ້າ ຫຼືວ່າຢ້ານ ຫຼືວ່າບໍ່ມີທຳເລ ຫຼືວ່າບໍ່ມີບ່ອນທີ່ເໝາະສົມ, ຢ້ານ, ໃຫ້ພວກເຮົາຂໍການຈັດຕຽມຈາກພະເຈົ້າ, ພະອົງຈະຊົງຈັດຕຽມ. ບາງຄົນເປັນຫ່ວງໃນໜ້າທີ່ການງານໃນອະນາຄົດ, ກໍໃຫ້ພວກເຮົາຂໍກັບພະເຈົ້າ, ໃຫ້ພະອົງຈັດຕຽມສິ່ງທີ່ດີໃຫ້ກັບພວກເຮົາ, ມີໜ້າທີ່ວຽກງານທີ່ດີ, ຫຼືວ່າຄົນທີ່ເປັນຄົນໜຸ່ມຄົນສາວທີ່ຕ້ອງການຄູ່ພະພອນ ຫຼືວ່າຄູ່ຄອງ, ເປັນຜົວເມຍທີ່ມີຄວາມສຸກ, ເປັນຜົວເມຍທີ່ດີ, ໃຫ້ພວກເຮົາຂໍຈາກພະເຈົ້າ, ພະອົງຈະຊົງຈັດຕຽມຜູ້ທີ່ເໝາະສົມທີ່ມາຈາກພະອົງ ໃຫ້ມາເປັນຄູ່ຄອງໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ຍັງມີຫຼາຍໆເລື່ອງພວກເຮົາສາມາດຂໍກັບພະເຈົ້າ, ທູນຂໍກັບພະເຈົ້າໄດ້ທຸກເລື່ອງ, ທ່ານຜູ້ຟັງ. ເມື່ອພະຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນ ໂດຍເປັນຄຳໝັ້ນສັນຍາຂອງພະເຢຊູເຈົ້າ, ເປັນວິທີການຂອງພະອົງ, ກໍໃຫ້ພວກເຮົານັ້ນມີຄວາມຂະຫຍັນໝັ່ນພຽນໃນການວິງວອນທູນຂໍກັບພະເຈົ້າດ້ວຍຄວາມເຊື່ອ, ດ້ວຍຄວາມໄວ້ວາງໃຈ. ຢ່າໃຫ້ພວກເຮົາທໍ້ຖອຍໃຈ, ທ່ານຜູ້ຟັງ. ຢ່າໃຫ້ພວກເຮົານັ້ນອິດເມື່ອຍ ຫຼືວ່າໝົດຫວັງ. ພະເຈົ້າຂອງພວກເຮົາເປັນພະເຈົ້າແຫ່ງຄວາມຫວັງ. ພະເຈົ້າຂອງພວກເຮົາເປັນພະເຈົ້າທີ່ຍິ່ງໃຫຍ່. ໃຫ້ພວກເຮົາທູນຂໍກັບພະອົງ. ບາງຄົນມີບັນຫາເລື່ອງສຸຂະພາບ ຫຼືວ່າເປັນໂລກໄພໄຂ້ເຈັບ, ໃຫ້ພວກເຮົາຂໍການຮັກສາຈາກພະເຈົ້າ. ເມື່ອພວກເຮົາໄປຫາແພດຫາໝໍແລ້ວ, ກິນຢາຕາມປົກກະຕິແລ້ວ, ພວກເຮົາເຮັດຕາມຄຳແນະນຳຂອງແພດໝໍແລ້ວ, ໃນຂະນະດຽວກັນ ພວກເຮົາກໍຕ້ອງເພິ່ງພາພະເຈົ້າອີກດ້ວຍໃນການຊ່ອຍເຫຼືອຈາກພະອົງ, ໃນການປິ່ນປົວຮັກສາຈາກພະອົງ, ທ່ານຜູ້ຟັງ. ໃຫ້ພວກເຮົາໃຊ້ຄວາມເຊື່ອໃນພະເຈົ້າ, ໃຫ້ພວກເຮົາຈົດຈ່ໍ ຫຼືວ່າເນັ້ນຢູ່ທີ່ພະເຈົ້າ, ໃຫ້ພວກເຮົາທູນຂໍກັບພະເຈົ້າ, ໃຫ້ມີຄວາມຮູ້ຄວາມສາມາດ, ມີສະຕິປັນຍາ, ໃຫ້ພວກເຮົາທູນຂໍກັບພະເຈົ້າ, ໃຫ້ພວກເຮົາມີຊີວິດທີ່ມີຄວາມອົດທົນພາກພຽນ, ໃຫ້ພວກເຮົາທູນຂໍກັບພະເຈົ້າ ເພື່ອພວກເຮົາຈະເປັນຄົນທີ່ມີຊີວິດທີ່ຮັກຄົນອື່ນໆ, ແລ້ວພະເຈົ້າກໍຈະຊົງອວຍພອນໃນຊີວິດຂອງພວກເຮົາ. ນັ້ນກໍຄືຄຳສັ່ງສອນເລື່ອງການອະທິຖານທູນຂໍ ແລະ ກໍການສະແຫວງຫາດ້ວຍຄວາມຮ້ອນຮົນ, ດ້ວຍຄວາມພາກພຽນພະຍາຍາມ. ແລະ ອີກຈຸດໜຶ່ງທ່ານຜູ້ຟັງ, ໃນຕອນຕໍ່ໄປທີ່ບອກວ່າ ມັດທາຍບົດ 7 ຂໍ້ 12 ເຈົ້າຢາກໃຫ້ຄົນອື່ນເຮັດຕໍ່ເຈົ້າຢ່າງໃດ, ກໍຈົ່ງເຮັດຕໍ່ເພິ່ນຢ່າງນັ້ນເໝືອນກັນ. ອັນນີ້ແມ່ນກົດບັນຍັດ ແລະ ຄຳສັ່ງສອນຂອງພວກຜູ້ທຳນວາຍ. ໃນທີ່ນີ້ໝາຍເຖິງຫຍັງທ່ານຜູ້ຟັງ? ພະເຢຊູເຈົ້າກຳລັງຊີ້ໃຫ້ເຫັນທ່າທີທີ່ພວກເຮົາທີ່ເປັນຜູ້ຕິດຕາມພະເຈົ້າຄວນປະພຶດ, ເພາະວ່າມັນເປັນກົດບັນຍັດຂອງພະເຈົ້າ ແລະ ເປັນຄຳສັ່ງສອນຂອງຜູ້ທຳນວາຍ, ກໍຄືວ່າເປັນສິ່ງທີ່ພະເຈົ້າຊົງລະບຸໄວ້ໃຫ້ພວກເຮົາດຳເນີນຊີວິດທີ່ແຕກຕ່າງອອກໄປ. ຄຳສອນຂອງພະເຢຊູເຈົ້ານີ້ເຮັດໃຫ້ພວກເຮົາແປກໃຈ ແມ່ນແຕ່ຄົນໃນສະໄໝນັ້ນ. ຍ້ອນຫຍັງທ່ານຜູ້ຟັງ? ຍ້ອນວ່າຄຳສອນຕ່າງໆ ຫຼືວ່າໃນສາສະໜາອື່ນໆ ເຂົາຈະສອນວ່າບໍ່ຕ້ອງໄປເຮັດຮ້າຍກັບຄົນອື່ນ ຫຼືວ່າບໍ່ຕ້ອງໄປເຮັດສິ່ງທີ່ບໍ່ດີໃຫ້ກັບຄົນອື່ນ ເພື່ອເຂົາເຈົ້າຈະບໍ່ເຮັດສິ່ງທີ່ບໍ່ດີກັບພວກເຮົາ. ນີ້ກໍຄືຄຳສອນທົ່ວໄປທີ່ບອກວ່າບໍ່ຕ້ອງໄປທຳຮ້າຍຄົນອື່ນ ເພື່ອເຂົາຈະບໍ່ມາທຳຮ້າຍ, ບໍ່ມາລົບກວນພວກເຮົາ. ແຕ່ວ່າຄຳສອນຂອງພະເຢຊູເຈົ້ານີ້ບໍ່ແມ່ນທຳມະດາທ່ານຜູ້ຟັງ, ເປັນກົດທອງຄຳ ທີ່ບາງຄົນບອກວ່າເປັນກົດທອງຄຳ ກໍຄືວ່າເປັນສິ່ງທີ່ພວກເຮົາຄວນຈະເຮັດ. ເຈົ້າຢາກໃຫ້ຄົນອື່ນເຮັດຕໍ່ເຈົ້າຢ່າງໃດ, ກໍຈົ່ງເຮັດຕໍ່ເພິ່ນຢ່າງນັ້ນເໝືອນກັນ. ແມ່ນຫຍັງທ່ານຜູ້ຟັງ? ພວກເຮົາຢາກໃຫ້ຄົນອື່ນເຮັດຕໍ່ເຮົາແນວໃດທ່ານຜູ້ຟັງ? ກໍຄືວ່າຢາກໃຫ້ຄົນອື່ນນັ້ນຮັກພວກເຮົາ, ຢາກໃຫ້ຄົນອື່ນນັ້ນສັດຊື່ກັບພວກເຮົາ, ຢາກໃຫ້ຄົນອື່ນນັ້ນເຮັດດີກັບພວກເຮົາ, ເວົ້າດີກັບພວກເຮົາ, ແມ່ນບໍ່ທ່ານຜູ້ຟັງ? ຢາກໃຫ້ຄົນອື່ນໆນັ້ນຊ່ອຍເຫຼືອພວກເຮົາ. ນີ້ກໍຄືວ່າພວກເຮົາຕ້ອງການໃຫ້ຄົນອື່ນເຮັດກັບເຮົາແນວໃດ? ພະເຢຊູບອກວ່າ ຖ້າຢາກໃຫ້ຄົນອື່ນເຮັດຕໍ່ເຈົ້າຢ່າງໃດ, ກໍຈົ່ງເຮັດຕໍ່ເພິ່ນຢ່າງນັ້ນເໝືອນກັນ. ກໍຄືວ່າພະເຢຊູເຈົ້າຢາກໃຫ້ພວກເຮົາເປັນຄົນລິເລີ່ມເຮັດຄວາມດີຕໍ່ຄົນອື່ນໆ, ກໍຄືການສຳແດງຄວາມຮັກ, ຄວາມເມດຕາ, ອີ່ດູຕົນສົງສານຄົນອື່ນ, ມີສ່ວນຊ່ອຍເຫຼືອໃນຊີວິດຂອງຄົນອື່ນໆ, ແລ້ວເຂົາເຈົ້າກໍຈະມາເຮັດດີກັບພວກເຮົາເຊັ່ນດຽວກັນ. ນີ້ກໍຄືກົດທອງຄຳທີ່ພະເຢຊູເຈົ້າຊົງສອນ, ເປັນພື້ນຖານ, ທ່ານຜູ້ຟັງ. ສິ່ງນີ້ເປັນພື້ນຖານຂອງຊີວິດຄຣິສຕຽນ ຫຼືວ່າຜູ້ເຊື່ອໃນພະເຈົ້າ ທີ່ດຳເນີນຊີວິດໃນຄວາມຮັກຂອງພະເຈົ້າ, ທີ່ດຳເນີນຊີວິດໃນຄວາມດີ ຫຼືວ່າຄວາມເມດຕາຂອງພະເຈົ້າ. ເຊິ່ງພະເຈົ້າໄດ້ຊົງສຳແດງໃຫ້ພວກເຮົາໄດ້ເຫັນທຸກໆມື້ ເມື່ອພວກເຮົາໄດ້ມາເຊື່ອວາງໃຈໃນພະອົງ. ພະເຈົ້າຊົງຮັກພວກເຮົາ, ພະອົງນັ້ນຊົງເມດຕາພວກເຮົາທຸກໆມື້. ສະນັ້ນທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາຄິດວ່າ ມີສິ່ງດີໃດແດ່ ຫຼືວ່າມີຄວາມເມດຕາສົງສານໃດແດ່ທີ່ພວກເຮົາສາມາດເຮັດໄດ້, ພວກເຮົາກໍສາມາດເຮັດນັບແຕ່ບັດນີ້ເປັນຕົ້ນໄປ, ທ່ານຜູ້ຟັງ. ແລ້ວພະເຈົ້າກໍຈະຊົງອວຍພອນຊີວິດຂອງພວກເຮົາ, ກໍຄືວ່າພວກເຮົາຈະໄດ້ໝູ່ເພື່ອນ, ຈະໄດ້ມິດສະຫາຍທີ່ດີ, ເພາະວ່າພວກເຮົານັ້ນໄດ້ເຮັດດີກັບເຂົາເຈົ້າ. ນີ້ກໍຄືກົດເກນທີ່ພະເຈົ້າຊົງໃຫ້ພວກເຮົາໄດ້ເຮັດ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າສະບາຍດີ. ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນໂອກາດໜ້າ. ຈິດວິນຍານຂອງທ່ານພະເຢຊູລ້າງແລ້ວບໍ່? ຄືໄດ້ລ້າງດ້ວຍໂລຫິດພະເຢຊູ. ດຽວນີ້ທ່ານວາງໃຈໃນອົງພະເຢຊູບໍ່? ຄືໄດ້ລ້າງດ້ວຍໂລຫິດພະເຢຊູ. ພະເຢຊູມີອຳນາດລ້າງຄວາມບາບອອກຈາກໃຈໃຫ້ສະອາດ. ຈິດວິນຍານທ່ານຂາວສະອາດເໝືອນສາ